ສອງ ສາມ ສີ່ ຫ້າ ຫົກ ພີ່ນ້ອງເອີຍເນາະ 630,000 ກີບ ພີ່ນ້ອງເອີຍເນາະ ເປັນເງິນກີບຕໍ່ 1,000 ບາດ. ໃຫ້ຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາເດີເນາະ. ເພິ່ນວ່າທານໄດ້ ທານນ້ອຍສ່ຳນີ້ ເພິ່ນວ່າຂໍໃຫ້ໄດ້ຮ້ອຍເທົ່າພັນເທົ່າ ພີ່ນ້ອງເອີຍເນາະ ຂໍໃຫ້ລ່ຳໃຫ້ລວຍແຫຼະ ເພິ່ນວ່າສຸຂະພາບຮ່າງກາຍໃຫ້ແຂງແຮງ ແຂງແຮງ. ສະຫວັດດີຄັບ ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນຄັບ ແລະກະກາບສະຫວັດດີນະຄັບ ພີ່ນ້ອງ FC ຂອງບ່າວຕຽງທອງນຳເດີຄັບຜົມນະຄັບ ທີ່ເຂົ້າມາເບິ່ງຊ່ອງນີ້ນະຄັບ ພີ່ນ້ອງຄັບ ແລະກະກາບສະຫວັດດີນະຄັບ ພີ່ນ້ອງ FC ທັງຝັ່ງລາວ ແລະກະຝັ່ງໄທນຳເດີຄັບຜົມນະຄັບ ພີ່ນ້ອງຄັບ. ຊຸມື້ນີ້ນີ້ ຢູທູບເບີນີ້ເລີ່ມຫຼາຍແລ້ວເດ້ພີ່ນ້ອງ ຢູ່ບ້ານເຮົານີ້ພີ່ນ້ອງຄັບ ຢູ່ແຖວ ສປປ ລາວ ນີ້ພີ່ນ້ອງ ຢູທູບເບີສາຍບຸນນີ້ເລີ່ມຫຼາຍເຂົ້າມາແລ້ວເດ້ພີ່ນ້ອງຄັບ ເລີ່ມກ້າວເຂົ້າມາເປັນຢູທູບເບີທຳຄວາມດີ ຢູທູບເບີສາຍບຸນເລີ່ມມີຫຼາຍແລ້ວເດ້ພີ່ນ້ອງຄັບ ນະຄັບ. ເທົ່າທີ່ຜົມເຫັນນີ້ກໍຄືແບບວ່າ ທີ່ມີກະແສທີ່ດັງໆຕອນນີ້ກໍຄືບ່າວຕຽງນະຄັບ ຢູທູບເບີໜ້າໃໝ່ນີ້ເລີ່ມເຂົ້າມາແບບວ່າ ມອງບ່າວຕຽງເປັນຕົວຢ່າງ ມອງບ່າວລີເປັນຕົວຢ່າງ ຫຼືວ່າມອງຢູທູບເບີໃຫຍ່ໆຫຼາຍໆຊ່ອງນະຄັບ ທີ່ຢູທູບເບີສາຍບຸນນະຄັບ ທີ່ຫຼັກໆນີ້ນະຄັບ ທີ່ຜົມເຫັນນະຄັບ ຢູທູບເບີສາຍແບບໃໝ່ໆນີ້ກຳລັງກ້າວເຂົ້າມານີ້ ສ່ວນມາກນີ້ນະຄັບ ພີ່ນ້ອງຄັບ ຊິແນມບ່າວຕຽງທອງນີ້ເປັນຕົວຢ່າງໝົດສູ່ຄົນນີ້ຄັບ ເດ້ພີ່ນ້ອງນະຄັບ. ຍົກຕົວຢ່າງຄືຜົມນີ້ ຜົມກະແນມເບິ່ງລັກສະນະທ່າທາງການເວົ້າການຈາຂອງເພິ່ນເດ້ນະຄັບ ການແບບວ່າອ່ອນນ້ອມຖ່ອມຕົນຂອງບ່າວຕຽງນະຄັບ ຜົມກະເກັບເອົານຳມາໃຊ້ນະຄັບ ນຳມາໃຊ້ມາເວົ້າແບບເພິ່ນຈັ່ງຊີ້ນະຄັບ ແນວໃດມັນດີໆນະຄັບພີ່ນ້ອງຄັບ. ຍົກຕົວຢ່າງນະຄັບພີ່ນ້ອງຄັບ ນະຄັບ ຕອນນີ້ກະບ່າວນົງຄັບພີ່ນ້ອງຄັບ ບ່າວອານົງນະຄັບ ຕອນນີ້ເພິ່ນກະກ້າວເຂົ້າໄປເປັນຢູທູບເບີເຕັມໂຕນະຄັບ ຄືຊຶ່ງຜົມກະຕິດຕາມອ້າຍເພິ່ນມາຕັ້ງແຕ່ເພິ່ນເປີດຊ່ອງແລກໆເດ້ ຕັ້ງແຕ່ເພິ່ນເລີ່ມທຳຢູທູບແລກໆ ເວົ້າກ່ຽວກັບບ່າວຕຽງທອງນະຄັບ ແລ້ວກະຈົນແບບວ່າກ້າວເຂົ້າສູ່ ເຂົ້າໄປຊ່ວຍເຫຼືອພີ່ນ້ອງຕົກທຸກໄດ້ຍາກ ກ້າວເຂົ້າໄປເປັນທີມງານຂອງບ່າວຕຽງທອງຢ່າງເຕັມໂຕຄັບພີ່ນ້ອງຄັບ. ຕ້ອງບອກວ່າບ່າວນົງນີ້ກະໜ້າຕິດຕາມຄັບ ໜ້າໃຫ້ກຳລັງໃຈນະຄັບ. ຕອນນີ້ເພິ່ນກະໄດ້ໄປຊ່ວຍເຫຼືອ ໄດ້ໄປຊ່ວຍເຫຼືອຫຼາຍໆຄົນນະຄັບ ໄດ້ຮັບແບບພາລະກິດຕໍ່ຈາກບ່າວຕຽງນະຄັບ ເປັນສາຍບຸນ ເປັນສະພານບຸນຕໍ່ຈາກບ່າວຕຽງນະຄັບ. ຜົມວ່າກະໜ້າຕິດຕາມ ໜ້າຜັກດັນ ໜ້າໃຫ້ກຳລັງໃຈນະຄັບ. ອ້າຍເພິ່ນນີ້ສຸດຍອດນະຄັບພີ່ນ້ອງຄັບ. ຖືວ່າຖ້າຜູ້ໃດໄດ້ເຂົ້າທີມບ່າວຕຽງທອງ ໄດ້ເຂົ້າເປັນສະພານບຸນນີ້ກັບບ່າວຕຽງທອງນີ້ ຜົມວ່າສຸດຍອດເດ້ພີ່ນ້ອງຄັບ ນະຄັບ. ມື້ນີ້ກະຜົມມີຄລິບອ້າຍເພິ່ນນະຄັບ ບ່າວນົງນະຄັບ ມາຣີແອັກຊັນ ກະຜົມກະຂໍອະນຸຍາດເຈົ້າຂອງຄລິບ ຂໍອະນຸຍາດບ່າວນົງນະຄັບ ຂໍອະນຸຍາດ FC ບ່າວນົງນຳນະຄັບ ຂໍເອົາມາຣີແອັກຊັນໃຫ້ພີ່ນ້ອງເບິ່ງອີກເທື່ອໜຶ່ງນະຄັບພີ່ນ້ອງຄັບ. ທຸກຄົນກະອາດຊິໄດ້ເບິ່ງແລ້ວເນາະພີ່ນ້ອງເນາະ ຢູ່ໃນຊ່ອງຂອງບ່າວອານົງນະຄັບ ແຕ່ມື້ນີ້ຜົມກະຢາກເອົາມາຣີແອັກຊັນໃຫ້ພີ່ນ້ອງເບິ່ງອີກເທື່ອໜຶ່ງນະຄັບ ເພື່ອຊິໄດ້ເຜີຍແຜ່ໃຫ້ພີ່ນ້ອງເບິ່ງວ່ານະຄັບ ຕອນນີ້ກະມີຢູທູບເບີໜ້າໃໝ່ໆກ້າວເຂົ້າມາຊ່ວຍເຫຼືອພີ່ນ້ອງທີ່ກຳລັງຕົກທຸກໄດ້ຍາກນະຄັບພີ່ນ້ອງຄັບ. ນີ້ແຫຼະຄັບພີ່ນ້ອງຄັບ ຄົນດີຕອນນີ້ກຳລັງຊິລະບາດນະຄັບພີ່ນ້ອງຄັບ ຊິລະບາດ ຊິ ສົ່ງທາງບ່າວຕຽງທອງເພິ່ນເນາະ ໄດ້ກັບບ້ານຫັ້ນແຫຼະພີ່ນ້ອງ ກໍເລີຍ ຊິມີຄົນໃຈບຸນຫຼາຍ ເວົ້າງ່າຍໆຊະພີ່ນ້ອງຄັບ ນະຄັບ. ດຽວຜົມຊິໃຫ້ພີ່ນ້ອງໄປເບິ່ງຄລິບພ້ອມໆກັນນະຄັບພີ່ນ້ອງຄັບ. ກ່ອນພີ່ນ້ອງຊິໄປເບິ່ງຄັບພີ່ນ້ອງຄັບ ຝາກພີ່ນ້ອງກົດຄອມເມັນໃຫ້ກຳລັງໃຈຄືເກົ່າຄັບພີ່ນ້ອງຄັບ ນະຄັບ. ບໍ່ກົດໄລ ບໍ່ກົດແຊກະກົດຄອມເມັນໃຫ້ກຳລັງໃຈໃຫ້ກັນນະຄັບພີ່ນ້ອງຄັບ ເພື່ອຊິໄດ້ມີພະລັງແຮງໃຈທຳຄລິບຕໍ່ໄປນະຄັບພີ່ນ້ອງຄັບ. ໄປ ດຽວໄປເບິ່ງຄລິບພ້ອມໆກັນຄັບ. ກາບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ສູ່ຄົນເນາະ ບໍ່ວ່າຈະເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວອານົງ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ວ່າຈະເປັນຜູ້ໃຫຍ່ໃຈບຸນທຸກໆທ່ານ ພີ່ນ້ອງເອີຍ ເຂົ້າສູ່ຊ່ອງບ່າວອານົງໃນຕອນນີ້ ເວລາຢູ່ທີ່ 3 ໂມງ ພໍ່ແມ່ພີ່ນ້ອງເອີຍເນາະ 3 ໂມງແລງນີ້ແຫຼະ ຂອງວັນທີ 5 ເດືອນ 4 ປີ 2025 ພໍ່ແມ່ພີ່ນ້ອງເອີຍເນາະ ຖືກັບເປັນວັນເສົາພີ່ນ້ອງ ມື້ນີ້ເນາະ. ມື້ນີ້ກະບ່າວນົງກະໄດ້ມາໝູ່ບ້ານອະລີງເນາະ ເມືອງທ່າແຕງ ແຂວງເຊກອງ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກະໄດ້ມາຫາທາງນ້ອງເດີມ ພີ່ນ້ອງເອີຍເນາະ ມາມອບ ເອີ້ນວ່າເຊີໄພ ພີ່ນ້ອງເອີຍເນາະ ຂອງຂວັນພິເສດ ທີ່ທາງບ່າວຕຽງທອງ ຖ້າ FC ຕິດຕາມເບິ່ງແລ້ວເນາະ ຄລິບທາງບ່າວຕຽງທອງຫັ້ນແຫຼະ ທີ່ໄດ້ໃຫ້ບ່າວນົງເປັນສະພານບຸນ ພີ່ນ້ອງເອີຍເນາະ ມາມອບເງິນ 1,000 ບາດ ໃຫ້ທາງນ້ອງເດີມເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ວ່າຊິເປັນຈັ່ງໃດພີ່ນ້ອງ ເພາະວ່ານ້ອງເດີມກະຄືຊິໄດ້ແດ່ເນາະ ວ່າກະບໍ່ຢາກຕື່ນເຕັ້ນປານໃດແຫຼະ ເພາະວ່າເພິ່ນເຄີຍໄດ້ແດ່ນຳບ່າວຕຽງທອງ ແລະ FC ຫຼາຍທ່ານໄດ້ສົ່ງມາໃຫ້ ແຕ່ມື້ນີ້ບ່າວນົງກະຈະມອບໃຫ້ທາງນ້ອງເພິ່ນ ແລ້ວກະມາຖາມເນາະ ເອີ້ນວ່າເຖິງມາມອບໄມ້ນີ້ແຫຼະເນາະ ຂົນໄມ້ມາມື້ນີ້ພີ່ນ້ອງເອີຍເນາະ ກໍເລີຍຖືໂອກາດມອບເງິນໃຫ້ທາງນ້ອງເພິ່ນເລີຍ ເພາະວ່າຢ້ານພໍ່ເພິ່ນເນາະ ຄອງພີ່ນ້ອງເອີຍ ເພາະວ່າຝາກທາງບ່າວຕຽງທອງກະດົນນານແລ້ວ ເລີຍມາຝາກໃຫ້ບ່າວນົງອີກ ມາເປັນສະພານບຸນພີ່ນ້ອງເອີຍ ຢ້ານດົນນານແລ້ວ ຢ້ານພໍ່ເພິ່ນຄອງຖ້າເນາະ ກໍຕ້ອງກາບຂໍໂທດຂໍອະໄພເດີພໍ່ເດີເນາະ ທີ່ບໍ່ທ່ວງບໍ່ທັນໃນການມອບເງິນມອບຄຳ ກະຂໍໂທດຂໍອະໄພນຳພໍ່ໆແມ່ໆເດີພີ່ນ້ອງເອີຍເນາະ. ເອົ້າ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍເນາະ ບໍ່ຢາກຊັກຊ້າເສຍເວລາພີ່ນ້ອງເອີຍເນາະ. ບ່າວນົງກະຊິພາທຸກຄົນໄປຫາທາງນ້ອງເດີມກັນເລີຍພີ່ນ້ອງເອີຍເນາະ. FC ຫຼາຍໆທ່ານກະວ່າໄປແວະຫາທາງນ້ອງເດີມແດ່ເດີ ທາງນ້ອງສາລີແດ່ເດີເນາະ. ມື້ນີ້ບ່າວນົງກະໄດ້ແວະມາຫາທາງນ້ອງເດີມເພິ່ນພີ່ນ້ອງເອີຍ ວ່າຈະເປັນຈັ່ງໃດ ໄປລໍຕິດຕາມເບິ່ງພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ໂຕ ໃສ່ເລີຍ ນ້ອງເດີມນີ້ ໂອ້ຍ ຈັບເລີຍເນາະ ຄືຊິມັກແຮງແຫຼະ ຂອງຝາກທາງບ່າວຕຽງທອງເພິ່ນພີ່ນ້ອງເອີຍເນາະ ທີ່ແມ່ເພິ່ນຝາກມາໃຫ້ຊື້ຫັ້ນແຫຼະ ພໍບໍ່ໄດ້ເຫງົາເພິ່ນວ່າ. ເອົ້າ ສະບາຍດີໄວ້ ໂດຍ ສະບາຍດີ ໂດຍ ໂດຍ ໂດຍເນາະ ທາງນ້ອງເດັ່ນ ແລ້ວກໍນ້ອງເດີມ ຫຍັບໃກ້ໆເດ້ ກ້ອງອ້າຍມັນຊິຫຍັບເຂົ້າໃກ້ໆ ພີ່ນ້ອງເອີຍເນາະ. ກໍຄືເວົ້າຫັ້ນແຫຼະ ໄມ້ມັນບໍ່ທັນມີນີ້ແຫຼະເນາະ ກະຍັງຊິຊື້ຢູ່ພີ່ນ້ອງເອີຍ ກ້ອງບ່າວນົງກໍມັນຊິຢາກຈໍ້ແດ່ຫັ້ນແຫຼະ. ໂຕ ກໍເລີຍຢາກກິນເຂົ້າແລ້ວບໍ່? ກິນເຂົ້າແລ້ວ ນ້ອງທັງສອງກິນເຂົ້າແລ້ວ. ໂອ້ ທາງ FC ກໍເວົ້າວ່າທາງນ້ອງເດັ່ນຄືວ່າເຫງົາໆ ເສົ້າໆ ເປັນຄົນບໍ່ມັກປາກຫວາ? ກໍຄືນ້ອງເດີມແຫຼະ ນ້ອງເດີມດຽວນີ້ແຈ່ວເດ້. ກໍເລີຍມາແວະຫາທາງນ້ອງພີ່ນ້ອງເອີຍເນາະ ມື້ສອງມື້ທີ່ແລ້ວບໍ່ໄດ້ແວະຫາທາງນ້ອງເພິ່ນພີ່ນ້ອງ ເພາະວ່າທາງບ່າວນົງກໍໄດ້ໄປສົ່ງທາງບ່າວຕຽງທອງເພິ່ນເນາະ ໄດ້ກັບບ້ານນີ້ແຫຼະພີ່ນ້ອງ ກໍເລີຍວ່າບໍ່ມີເວລາບາດນີ້ເນາະ ເຮົາກໍໄປສົ່ງທາງເພິ່ນກ່ອນພີ່ນ້ອງເອີຍເນາະ. ເອີ້ນວ່າຢູ່ນຳກັນ 10 ກວ່າມື້ ຄິດຮອດພີ່ນ້ອງເອີຍເນາະ ຄິດຮອດທາງບ່າວຕຽງທອງ ແລະ ນ້ອງເມກ ນ້ອງໆນີ້ຄືຊິແຮງຄິດຮອດແຫຼະ ຄິດຮອດແຮງ ຄິດຮອດແຮງ ແມ່ນ ເພາະວ່າ 10 ມື້ແມ່ນບໍ່? ບ່າວຕຽງເພິ່ນມາຫານີ້ 10 ມື້ໄດ໋ ກັບໄປກັບມານີ້ ຫາທາງນ້ອງເດີມ ໃຫ້ຄວາມອົບອຸ່ນນີ້ແຫຼະ ຄືນ້ອງເດີມກໍເປັນ ເອີ້ນວ່າເສົ້າໆ ຄືນ້ອງເດັ່ນເພິ່ນໄປທຳງານນີ້ແຫຼະ. ນ້ອງທຳງານອີ່ສັງ? ອ້າຍຂໍຖາມ. ເປັນເດັກເສີບບໍ່? ຢູ່ວຽງອັນໃດ? ໂອ້ ເປັນເດັກເສີບເພິ່ນວ່າເນາະ. ເງິນເດືອນເທົ່າໃດເພິ່ນໃຫ້? ລ້ານແປດ ລ້ານແປດ. ໂອ້ ນ້ອງໄປຈັກເດືອນ? ເດືອນປາຍ ເດືອນປາຍ. ໂດຍ ໂອ້ ແຕ່ວ່າໃນເດືອນໜຶ່ງຫັ້ນບໍ່ເຕັມ. ແມ່ນ ໂອ້ໂຫ ໂດຍ ໂດຍ ກໍເລີຍວ່າເພິ່ນໄດ້ເງິນມາກໍຊື້ເສົາຫັ້ນແຫຼະ ພີ່ນ້ອງ ເພິ່ນວ່າເກັບອອມລອມລິດ ອົດກິນອົດນອນ ເພື່ອໃຫ້ໄດ້ເຮືອນໃໝ່ ເພາະວ່າເຮືອນນີ້ກະຫັກໂພມເພໝົດ. ນີ້ເພິ່ນກະສັ່ງຊື້ເສົາ ມີແຕ່ວ່າໃຫ້ນ້ອງຫັ້ນສັ່ງອີກເດີ ໂຕໜຶ່ງເດີ ເສົາເດີ ທາງອ້າຍຊື້ຫັ້ນນະ ເພາະຢ້ານເງິນນ້ອງບໍ່ມີດອກ ມີແຕ່ອ້າຍຊິຊື້ໃຫ້ເສົາໜຶ່ງນີ້ເດີ ໃຫ້ມັນຕື່ມ ມັນທາງນ້ອງກະບອກທາງເຂົາເລື່ອຍຫັ້ນແຫຼະ ໃຫ້ຊື້ ໃຫ້ເລື່ອຍແດ່ເສົາໜຶ່ງ ສ່ຳນັ້ນແຫຼະ ສ່ຳເສົານ້ອງຫັ້ນແຫຼະ ໃຫ້ເພິ່ນເລື່ອຍໃຫ້ເດີ ເພາະວ່າເສົາໜຶ່ງເທົ່າໃດ ເຂົາເຈົ້າຊື້? 300,000. ເສົາໜຶ່ງ 300,000 ບໍ? ແລ້ວອ້າຍຊິເອົາເງິນໃຫ້ເດີ ບາດນັ້ນເດີ ເພິ່ນມາ ເພາະວ່າຢາກໃຫ້ໄດ້ເກົ້າເສົາ ພີ່ນ້ອງເອີຍ ເພາະວ່າເສົານີ້ມັນບໍ່ພໍ ຄັນວ່າແປດນີ້ມັນບໍ່ຢາກງາມນະ ເຂົ້າໃຈບໍ່? ມັນບໍ່ຢາກຄັກ ເຫັນວ່າເກົ້າເສົານີ້ມັນເປັນແບບງາມ ສະໄຕໂມເດີນ ຄືເຮືອນນ້ອງນີ້ ຕາມບ່າວຕຽງທອງເວົ້າຫັ້ນ ແບບນັ້ນ ແຕ່ວ່າຊ້າຫຼືໄວ ແລ້ວແຕ່ເອີ້ນວ່າຜູ້ໃຫຍ່ໃຈດີເພິ່ນເດີ ບໍ່ໄດ້ວ່າ ວ່າໃຫ້ແລ້ວເລີຍໃດ ເພາະວ່າມັນກະໃຊ້ເວລາແດ່ແຫຼະ ກະສ່ຳນີ້ກະຖືວ່າບຸນມີ ເອີ້ນວ່າຊິໄດ້ໄມ້ໄດ້ຕອກມານີ້ໃດ ບໍ່ແມ່ນນ້ອຍໆ ແຕ່ໃນໃຈນ້ອງຢາກຕັ້ງຢູ່ນີ້ບໍ່? ຄັນມີນ້ຳກັບໄຟໄດ້ໄປຢູ່ພຸ້ນ ບໍ່ມີຢູ່ນີ້. ອໍ ຖ້າວ່ານ້ຳມີນີ້ຢາກໄປຢູ່ພຸ້ນ. ແມ່ນ. ນີ້ນ້ຳກັບໄຟນີ້ບໍ່ມີເນາະ ກໍເລີຍບໍ່ຫານໄປຢູ່ ຖ້າເຮັດເຮືອນແລ້ວ ແມ່ນບໍ່? ແມ່ນ. ໂດຍ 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 ອ້າຍກະຊິປຶກສາຫາລືທາງນາຍບ້ານເພິ່ນອີກເດີ ວ່າຊິເປັນຈັ່ງໃດນະ ເພາະວ່າຄັນນ້ຳນີ້ກໍນ້ຳປະປາບໍ່ ນ້ຳລວມບໍ່? ນ້ຳປະປາລວມເບິດບ້ານເລີຍ. ອໍ ບໍ່ວ່າຕິເພິ່ນຊິບໍ່ໃຫ້ຕໍ່ໄປເນາະ ເພາະວ່າສ່ຳນ້ຳ ແລ້ວກໍໄຟນີ້ກໍລອງເບິ່ງ ຖ້າບໍ່ໄດ້ກໍໃສ່ໄປໂຊລາເຊວກ່ອນນະ ເພາະວ່າເຮົາ Apple Crumble ສູດພີ ຕ້ອງເສີບນິໂຄນ ໃໝ່ Cornetto Apple Crumble ໄອສະຄຣີມເນື້ອນຽນນຸ້ມ ຫອມກິ່ນ ເພາະວ່າເຮົາກະບໍ່ທັນມີງົບແຫຼະພີ່ນ້ອງເອີຍເນາະ ບ່າວນົງບໍ່ທັນມີງົບ ແຕ່ວ່າໃຫ້ເຮືອນນີ້ແລ້ວກ່ອນຫັ້ນນະ ແຕ່ວ່ານ້ອງຢາກໄປຕັ້ງຢູ່ພຸ້ນເນາະ. ໃຈນ້ອງຢາກໄປຢູ່ພຸ້ນ ເພາະວ່າຢູ່ພຸ້ນດິນເຮົາ ມັນກວ້າງ ກວ້າງ ປູກຜັກປູກສັງກໍໄດ້. ປູກຜັກປູກສັງກໍໄດ້. ແມ່ນ. ພ້ອມຢູ່ໃກ້ນ້ຳແດ່ບັດນີ້ ນ້ຳຫ້ວຍຕົນເນາະ ເພິ່ນຫາກິນຫາຢາມກໍງ່າຍເດ້ ໄປກາງຄືນລົງໄປຄາວດຽວ ຊ້ອນກໍໄດ້ກິນເດ້ ແມ່ນບໍ່? ແມ່ນ. ຜູ້ຍິງຜູ້ຍາກໍຫານແດ່ ລົງໄປຄາວດຽວພີ່ນ້ອງເອີຍ ຖ້າວ່າມັນໄກສ່ຳນີ້ກໍບໍ່ຫານເດ້ ກາງຄືນນີ້ໄປແຕ່ກາງເວັນ ກາງເວັນຖ້າໄປຄົນດຽວກໍບໍ່ກ້າ ຜູ້ຍິງ ເຮົາກໍມີຄວາມສ່ຽງຫັ້ນແຫຼະ ເອີ້ນວ່າສະໄໝນີ້ ພີ່ນ້ອງເອີຍເນາະ ມີແຕ່ລໍເບິ່ງ ໃຫ້ທາງນ້ອງຊາຍເພິ່ນນັ້ນແຫຼະໄປຖາມເບິ່ງເດີ ເລື່ອງເສົາຫັ້ນແຫຼະ ເຫັນນ້ອງໄປຊ່ອຍເຂົາຫັ້ນ ທາງຍາກບໍ່? ຍາກ. ຍາກ. ຂ້ອຍຈັ່ງຊີ້ ໂອ້ ໄກ. ໄກບໍ່? ໄກ. ໄປແຕ່ເຊົ້າບໍ່? ຢູ່ພູຕອນນັ້ນ. ພູພຸ້ນບໍ່? ພູຫຼວງ. ພູຫຼວງພຸ້ນ. ແມ່ນ. ໂອ້ ໄປແຕ່ເຊົ້າໄປ ກຳລັງມາຈົນຮອດພີ້ 1 ໂມງເນາະ ກໍຖືວ່າໄກພີ່ນ້ອງເອີຍ. ໂອ້ ໄກກະເສົາໜຶ່ງວ່າຕິ ເພິ່ນຊິບໍ່ເລື່ອຍ ກະຊື້ເສົາໜຶ່ງເດີ ເພາະໄມ້ກໍຄົບແລ້ວພີ່ນ້ອງເອີຍເນາະ ກະວ່າຄົບກໍບໍ່ຄົບດອກ ເພາະວ່າເຮົາກະຍັງຊິປຶກສາຊ່າງອີກໜ້ອຍໜຶ່ງພີ່ນ້ອງ. ບ່າວນົງກະຊື້ມານີ້ກະມີໄມ້ຄ້າງນີ້ກະ ຄ້າງຄືເອີ້ນວ່າກະຄົບເນາະ ສະຍົວຍັງ ສະຍົວນີ້ຍັງ ສະຍົວເນາະ ສະຍົວນີ້ກະຊື້ມາແຕ່ສາມໂຕ ສະຍົວມັນກະຖືກຢູ່ຫົກໂຕ ສະຍົວ ສະຍົວນີ້ຫົກ ເພາະເກົ້າເສົາເດ້ ຈັກຫົກຈັກ ຫ້ວຍ ຫຼາຍເຕີບເດ້ສະຍົວນີ້ ແລ້ວເຮົາຊິປະສານໃໝ່ຫັ້ນແຫຼະ ໃຫ້ຊ່າງເພິ່ນໄລ່ ເພາະວ່າເຮົາຊື້ແບບຕົງ ແລ້ວກະໄມ້ຂາວ ແລ້ວກະລູກຕັ້ງ ບ່າວນົງຊື້ນີ້ ຍັງແຕ່ສະຍົວນີ້ແຫຼະ ເພາະສະຍົວນີ້ເຮົາຕ້ອງເອົາທັງໄມ້ແປ້ນມາເລີຍ ເອີ້ນວ່າໄມ້ແປ້ນ ໄມ້ແປ້ນເຊີລາ ພີ່ນ້ອງເອີຍເນາະ ເພາະເຮືອນໂມເດີນຕ້ອງແບບນັ້ນ ທາງບ່າວຕຽງວ່າ ພີ່ນ້ອງເອີຍ ໄດ້ວ່າ ໄດ້ສັງກິນ ນີ້ກະ ຮະ ປາປ໋ອງ ກິນປາກະປ໋ອງ ແມ່ນ ແຕ່ເບິດແລ້ວ ໝົດແລ້ວ ເອົາປາກະປ໋ອງບ່າວຕຽງໃຫ້ໝົດແລ້ວ. ເບິດແລ້ວ. ແພັກໜຶ່ງບໍ່? ແມ່ນ ແພັກໜຶ່ງ. ຍັງຢູ່ ເຂົ້າຍັງຢູ່ເນາະ? ຍັງ. ປາກະປ໋ອງກິນ ມີແຕ່ໃຫ້ນ້ອງຊາຍແຫຼະເນາະ ຝາກຄວາມຫວັງທາງນ້ອງຊາຍເພິ່ນ ພີ່ນ້ອງເອີຍ. ບ່າວນົງຢາກໃຫ້ເພິ່ນຝາກຄວາມຫວັງນຳເພິ່ນໃຫ້ຕອນນີ້ ຕອນເຂົາຊິສ້າງບ້ານສ້າງເຮືອນໃຫ້ແຫຼະ ແລ້ວກະຢາກໃຫ້ທາງນ້ອງຊາຍເພິ່ນຢູ່ກ່ອນເດີ ບໍ່ຟ້າວໄປທຳງານຫັ້ນນະ. ກະເຂົ້າກະນີ້ແຫຼະ ທາງອ້າຍກະຊິບິຊິແບ່ງຫັ້ນແຫຼະ ໄດ້ສ່ຳໃດ ເອີ້ນວ່າເງິນສ່ຳໃດເຮົາກະ ຖ້າເຂົ້າໝົດກະຊິເອົາເງິນສ່ວນນີ້ ພີ່ນ້ອງເອີຍເນາະ ທີ່ເພິ່ນຊ່ວຍເຫຼືອຫັ້ນແຫຼະ ໃຫ້ຊື້ດິນ. ແຕ່ວ່າດິນເປັນດິນຂອງນ້ອງເອງຫັ້ນແຫຼະ ກໍເລີຍວ່າ ທາງບ່າວຕຽງກັບບ່າວນົງວາງແຜນວ່າ ເຮັດເຮືອນໃຫ້ເລີຍຊະ ເພາະວ່າເຮືອນໂຕນີ້ກະຄັນມ້າງໄປກະບໍ່ໄດ້ໃຊ້ງານ ພີ່ນ້ອງເອີຍ ໄມ້ກະໂດກໝົດ ກໍເລີຍວ່າຊື້ໄມ້ຊະ ພີ່ນ້ອງເອີຍເນາະ ເຮັດໃຫ້ມັນແໜ້ນໜາ ຢ້ານເວລາເຮັດແລ້ວເຮືອນຊານນີ້ ນ້ອງເພິ່ນ ນ້ອງຊາຍນີ້ກໍຊິໄດ້ໄປທຳງານ ພີ່ນ້ອງເອີຍເນາະ ທຳງານຫາເງິນຊື້ເຂົ້າແຫຼະ ເພາະວ່າທາງເຮົາກະ ທາງຜູ້ໃຫຍ່ເພິ່ນກະຊ່ອຍ ບາງທີຊ່ອຍໄດ້ເຮືອນຊານ ເຂົ້ານ້ຳຕຳປາ ກິນຢາກ ເຮົາກະໄດ້ຊື້ເອງແຫຼະ ຫາເອງແລ້ວບັດນີ້. ໂດຍ ເດີ ມີແຕ່ອ້າຍຊິເວົ້າໃຫ້ນ້ອງສ່ຳນັ້ນ ພີ່ນ້ອງເອີຍເນາະ. ກໍເລີຍມື້ນີ້ ທາງອ້າຍເອີ້ນວ່າເປັນສະພານບຸນໃຫ້ ເອີ້ນວ່າມີຫຍັງ ມີແນວເຊີໄພເນາະ ພີ່ນ້ອງເອີຍເນາະ ເພາະວ່າທາງພໍ່ເພິ່ນກໍຝາກມາດົນ ພີ່ນ້ອງເອີຍເນາະ ຝາກເງິນນີ້ ຝາກມາດົນເຕີບຢູ່ເດ້ ເພາະວ່າຝາກມາທາງບ່າວຕຽງທອງນີ້ ແຕ່ວ່າມັນຄາວຽກຄາງານນັ້ນແຫຼະ ຄືບ່າວຕຽງທອງກໍຄານັ້ນຄານີ້ ກໍເລີຍວ່າບໍ່ທວງບໍ່ທັນ ພີ່ນ້ອງເນາະ ບໍ່ທັນໄປກົດເອົາ ເອີ້ນວ່ານຳທະນາຄານນັ້ນແຫຼະ ກໍເລີຍບໍ່ທວງບໍ່ທັນ ກໍເລີຍວ່າໃຫ້ບ່າວຕຽງທອງກັບກ່ອນ ບາດນີ້ກັບແລ້ວ ບາດນີ້ກໍເລີຍວ່າມອບພາລະກິດໃຫ້ທາງບ່າວອານົງຕໍ່ ພີ່ນ້ອງເອີຍເນາະ. ເອີ້ນວ່າເປັນສະພານບຸນອີກ ເອີ້ນວ່າຕໍ່ໆກັນ ພີ່ນ້ອງເອີຍເນາະ ຊາມຊິຮອດໜອງເດີມ ຖືວ່າບໍ່ແມ່ນນ້ອຍເດ້ ພີ່ນ້ອງເອີຍເນາະ ຊາມຊິຮອດໜອງເດີມ ກະທາງພໍ່ເພິ່ນແຫຼະ ຢູ່ຕ່າງປະເທດ ພີ່ນ້ອງເອີຍເນາະ ເພິ່ນໄດ້ສົ່ງເງິນມາໃຫ້ ເອີ້ນວ່າຈຳນວນ 1,000 ບາດ ພີ່ນ້ອງເອີຍເນາະ ທາງພໍ່ເພິ່ນ ທາງພໍ່ສຸບົດ ພີ່ນ້ອງເອີຍເນາະ ທາງພໍ່ສຸພົດ ສຸລິອອນເພິ່ນ ພີ່ນ້ອງເອີຍເນາະ ທາງພໍ່ສຸພົດ ສຸລິອອນເພິ່ນຝາກມາໃຫ້ທາງບ່າວຕຽງເປັນສະພານບຸນ ແຕ່ວ່າບ່າວຕຽງໃຫ້ທາງບ່າວນົງອີກເປັນສະພານບຸນ ພີ່ນ້ອງເອີຍເນາະ ກໍເລີຍວ່າຊິມາມອບໃຫ້ທາງນ້ອງ ເອົາຫາຊື້ຢູ່ຊື້ກິນນີ້ແຫຼະ ຂອງກິນຂອງຢາກນັ້ນແຫຼະເນາະ ເພິ່ນວ່າຢາກໃຊ້ແບບໃດກະແລ້ວແຕ່ລູກແຕ່ເຕົ້າເພິ່ນ ເພິ່ນວ່າທາງນ້ອງເດີມນີ້ແຫຼະ ຊິໃຊ້ແບບໃດ ກະຢາກຊື້ຂອງກິນຂອງຢາກແນວໃດຢາກກະຊື້ກິນ ເພິ່ນວ່າເນາະ. ບ່າວນົງກໍເລີຍວ່າຊິມອບໃຫ້ທາງນ້ອງເພິ່ນເລີຍ ເພື່ອວ່າມື້ນີ້ມາຮອດນະພີ່ນ້ອງ. ເອົາ ໂອເຄເນາະ ຊິມອບໃຫ້ ເພື່ອບໍ່ຊັກຊ້າເສຍເວລາ. ນ້ອງສາວເພິ່ນກໍຄໍງຶກ ຕອນໃດຊິໃຫ້ວະ ຊິໃຫ້ກໍບໍ່ໃຫ້ຈັກເທື່ອ ຊິວ່າເນາະ. ສະຫວັດດີບ່າວຕູນ ມາຕູນ ຈັບກ້ອງໃຫ້ອ້າຍໄດ້ໄໝ ຄາວດຽວ ຊິຖ່າຍຄລິບບໍ່? ບໍ່ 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 ເອົາ ຈັບກ້ອງໃຫ້ເດ້. ສະບາຍດີກ່ອນ. ເອົາ ສະບາຍດີ ສະບາຍດີ. ເອົາ ບ່າວຕູນ ສະບາຍດີ ເອົາ ສະບາຍດີໃໝ່ ບໍ່ເຫັນ. ໂດຍ ສະບາຍດີໃໝ່. ສະບາຍດີເດີ ໂອ້ FC ບ່າວນົງ. ໂດຍ ຫຼໍ່ໄດ໋ບາດນີ້ເນາະ ໂອ້ຍ ຕັດຜົມໃໝ່ ໃໝ່ຫຼໍ່ເລີຍພີ່ນ້ອງເອີຍ. ຂອບໃຈ ຂອບໃຈ. ເອົາ ຈັບໃຫ້ອ້າຍເດ້. ໂດຍ ໂດຍ ໂດຍ. ຊິມອບເງິນໃຫ້ທາງ ໂອ້ ຈົນມືສັ່ນພີ່ນ້ອງເອີຍ ມືຈົນສັ່ນ ຈັບ ບໍ່ມີຂາຈັບກ້ອງເນາະ. ແມ່ນ. ສະບາຍດີເດີເນາະ ເປັນໄງເພິ່ນພີ່ນ້ອງເອີຍ FC ທຸກທ່ານ ກໍເລີຍວ່າຊິມາມອບເງິນໃຫ້ທາງນ້ອງເດີມເພິ່ນພີ່ນ້ອງເອີຍເນາະ ເອີ້ນວ່າທາງພໍ່ຫັ້ນແຫຼະ ເພິ່ນພາມາທາງບ່າວຕຽງ ຄືເວົ້າພີ່ນ້ອງເນາະ ຄັນໜຶ່ງ ໃສ່ເດ້ບັດນີ້ ເສຍແລ້ວບໍ່ຈັກ ເສຍແລ້ວຈັກນ້ອງເດີ ອັນໜຶ່ງກໍຢູ່ 610,000 ພີ່ນ້ອງເອີຍເນາະ ເພາະວ່າເຂົາຕັດໄປເທົ່ານັ້ນເນາະ ຄ່າຫຍັງ ຄ່າ ແຕ່ວ່າບ່າວນົງມັນບໍ່ໄດ້ໄປຫຍັງຊັ້ນນະ ບໍ່ໄດ້ໄປກົດອີ່ຫຍັງນະ ມີແຕ່ວ່າບ່າວຕຽງໃຫ້ເງິນບາດ ແຕ່ວ່າບ່າວນົງແຕກເປັນເງິນກີບ ອໍ ໃຫ້ເພິ່ນເລີຍ ເປັນເງິນຫັ້ນ 610,000 30,000 ກີບ ພີ່ນ້ອງເອີຍເນາະ ເຣດໃນຕອນນີ້ ສອງ ສາມ ສີ່ ຫ້າ ຫົກ ພີ່ນ້ອງເອີຍເນາະ 630,000 ກີບ ພີ່ນ້ອງເອີຍເນາະ ເປັນເງິນກີບຕໍ່ 1,000 ບາດ ພີ່ນ້ອງເອີຍເນາະ. ເພາະວ່າຖ້າເຮົາໄປກົດເອົາຢູ່ ເພິ່ນວ່າຜ່ານ ຕ້ອງເສຍຄ່າບໍລິການເຂົາ 1,000 ບາດຕໍ່ 20,000 ກີບນີ້ ຄ່າບໍລິການ. ແຕ່ວ່ານີ້ບ່າວຕຽງໃຫ້ເປັນເງິນບາດ ແຕ່ວ່ານ້ອງໄປແຕກ ເພື່ອບໍ່ຢາກໃຫ້ນ້ອງນີ້ບໍ່ເປັນນິໄສແມ່ນບໍ່? ແມ່ນ ເພາະວ່າຢູ່ນອກ ເປັນ ເລີຍວ່າຈັກຊິໄປຊື້ໃສ ບ້ານນອກນີ້ມັນຍາກ ເປັນເຂົາວ່າເງິນປອມເນາະ. ແມ່ນຢູ່ເງິນແທ້ ແຕ່ວ່ານ້ອງບໍ່ຮູ້ນະ ບໍ່ຊິໂລບຫຍັງ ເລີຍວ່າເປັນເງິນກີບ ພີ່ນ້ອງເອີຍເນາະ. ບ່າວນົງໃຫ້ເປັນເງິນກີບເດີພີ່ນ້ອງເນາະ ມອບໃຫ້ທາງນ້ອງເດີມໄປນຳໃຊ້ ເອີ້ນວ່າຊື້ຂອງຢູ່ຂອງກິນ ຊື້ຕົວໃດນ້ອງຢາກກິນ ນ້ອງຢາກໃຊ້ນະ ທາງພໍ່ເພິ່ນເວົ້າເດີ. ກໍເລີຍມາເປັນສະພານບຸນໃນເທື່ອນີ້ ພີ່ນ້ອງເອີຍເນາະ. ກ່ອນອື່ນໝົດກໍຕ້ອງກາບຂອບພະຄຸນຫຼາຍໆເດີເນາະ ພໍ່ເອີ້ນວ່າທາງພໍ່ເອີ້ນວ່າສຸກົດ ສຸລິອອນ ພີ່ນ້ອງເອີຍເນາະ ທີ່ມອບເງິນໃຫ້ບ່າວຕຽງທອງ ແລະ ໃຫ້ບ່າວນົງມາເປັນສະພານບຸນຄັ້ງນີ້ເນາະ. ຂໍໃຫ້ຜູ້ໃຫຍ່ເພິ່ນ ພີ່ນ້ອງເອີຍເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາເດີເນາະ. ເພິ່ນວ່າທານໄດ້ທານນ້ອຍສ່ຳນີ້ ເພິ່ນວ່າຂໍໃຫ້ໄດ້ຮ້ອຍເທົ່າພັນເທົ່າ ພີ່ນ້ອງເອີຍເນາະ. ຂໍໃຫ້ລ່ຳໃຫ້ລວຍແຫຼະ ເພິ່ນວ່າສຸຂະພາບຮ່າງກາຍໃຫ້ແຂງແຮງ ແຂງແຮງເດີພໍ່ເດີເນາະ. ເອົາ ຊິມອບໃຫ້ທາງນ້ອງເລີຍ ພີ່ນ້ອງເອີຍເນາະ ບໍ່ຢາກຊັກຊ້າເສຍເວລາ ຈັກໜ້ອຍນ້ອງກໍຈັກຕອນໃດຊິໃຫ້ ບໍ່ໃຫ້ຈັກເທື່ອວ່າຊີ້ເນາະ ເວົ້າຍາວເລີຍບ່າວນົງວ່າ. ເອົາ ໂດຍ ດີໃຈ ເອົາ ຖ່າຍຮູບແດ່. ໂອເຄ ເຮັດໄດ້ຫຍັງກະໄດ້ຊື້ກິນ ພໍ່ເພິ່ນວ່າເດີ ວ່າເຮົາຢາກກິນຫຍັງແຫຼະ ເພາະວ່າທາງອ້າຍກະຄືເວົ້າ ພີ່ນ້ອງເອີຍເນາະ ບ່າວນົງກັບທາງທີມງານເຮົານີ້ບໍ່ທັນມີງົບມີຫຍັງ ເອີ້ນວ່າຊ່ວຍເຫຼືອຢູ່ກະຊື້ນ້ຳມົກນ້ຳມັນ ບາງຄັ້ງບ່າວນົງເອົາເງິນທີ່ເພິ່ນມອບໃຫ້ບ່າວນົງແຫຼະ ໃຫ້ຊື້ນ້ຳມົກນ້ຳມັນມາຊ່ວຍເຫຼືອເຂົາ ພີ່ນ້ອງເອີຍເນາະ ທັງທີ່ບ່າວນົງເອງຈົນບໍ່ໄດ້ກິນຫຍັງ ເຂົາຈົນບໍ່ໄດ້ກິນໄດ້ບ່າວຕູນ. ແມ່ນ ເຂົ້າໄປວານນີ້ເຮືອນນ້ອງສາລີແມ່ນບໍ່? ແມ່ນ ໄປວານນີ້ອົດເຂົ້າເບິດມື້ ແຕ່ຊື້ແລ້ວຂອງກິນນະ ແຕ່ວ່າແບບອີ່ຕົນນະເຮົາ. ແມ່ນ. ເອົາລະຄັບພີ່ນ້ອງຄັບ ນະຄັບ ພີ່ນ້ອງກະຄືຊິໄດ້ເບິ່ງແລ້ວເນາະພີ່ນ້ອງເນາະ ນະຄັບ. ນີ້ລະຄັບພີ່ນ້ອງຄັບ ຖືວ່າກະໜ້າຕິດຕາມອີກຄົນໜຶ່ງຄັບພີ່ນ້ອງຄັບ ຖືວ່າເປັນທີມງານບ່າວຕຽງ ທີ່ກຳລັງຊິມີຝີມືນະຄັບ ກຳລັງຊິມີແບບວ່າທີມງານດີໆນະຄັບ ເກີດຂຶ້ນອີກທ່ານໜຶ່ງນະຄັບ ທີ່ຊິໄດ້ຊ່ອຍເຫຼືອພີ່ນ້ອງປະຊາຊົນລາວເຮົາທີ່ຕົກທຸກໄດ້ຍາກນະຄັບ ພີ່ນ້ອງຄັບ. ກະໜ້າໃຫ້ກຳລັງໃຈຄັບພີ່ນ້ອງຄັບ ກະຢາກໃຫ້ພີ່ນ້ອງ FC ສູ່ຄູ່ສູ່ຄົນຄັບພີ່ນ້ອງຄັບ ທີ່ເບິ່ງຊ່ອງນີ້ ຫຼືວ່າຕິດຕາມບ່າວຕຽງທອງ ຕິດຕາມບ່າວລີ ຫຼືວ່າຕິດຕາມບ່າວຍາວ ຫຼືວ່າຕິດຕາມບ່າວອານົງນະຄັບ ພີ່ນ້ອງຄັບ ນະຄັບ ຖືວ່າສາຍບຸນທີ່ທຸ່ມເທມາກໆນະຄັບ. ນອກຈາກບ່າວຕຽງແລ້ວນະຄັບ ແລ້ວກະມີຫຼາຍໆຢູທູບເບີນະຄັບ ທີ່ກຳລັງກ້າວເຂົ້າມາ ທີ່ກຳລັງກ້າວເຂົ້າມາເປັນສາຍບຸນນະຄັບ ທີ່ກຳລັງເປັນສະພານບຸນໃຫ້ພີ່ນ້ອງເຮົານະຄັບ ທີ່ໄປຖ່າຍຄລິບ ແລ້ວກະໃຫ້ມີຜູ້ໃດໃຈບຸນໃຈສັດທາທີ່ຢາກຊ່ອຍເຫຼືອນະຄັບ ພີ່ນ້ອງຄັບ. ຖືວ່າກະໜ້າໃຫ້ກຳລັງໃຈນະຄັບ ບ່າວອານົງນະຄັບ ທີ່ກຳລັງເຂົ້າມາເປັນຢູທູບເບີຢ່າງເຕັມຕົວນະຄັບ. ກະເປັນກຳລັງໃຈໃຫ້ພີ່ນ້ອງຄັບ ເປັນກຳລັງໃຈໃຫ້ຢູທູບເບີສູ່ຄູ່ສູ່ຄົນນະຄັບ ທີ່ຕອນນີ້ກະໄດ້ຂ່າວວ່າບ່າວຕຽງກຳລັງລວບລວມເງິນ ແລ້ວກະກຳລັງຊື້ເຂົ້າຊື້ນ້ຳນະຄັບ ພີ່ນ້ອງຄັບ ຊິໄປຊ່ອຍເຫຼືອພີ່ນ້ອງທີ່ກຳລັງປະສົບໄພນະຄັບ ໄຟໄໝ້ໝູ່ບ້ານນະຄັບ ພີ່ນ້ອງຄັບ. ເຫັນບ່າວຕຽງບອກວ່າ ຖ້າຫາກວ່າໄປແລ້ວ ມັນຕ້ອງແບບໄປນອນຢູ່ພຸ້ນເລີຍ ກາງເຕັນ ກາງອີ່ຫຍັງສາລະພັດນະຄັບ ມັນຕ້ອງໄປແບບມື້ໜຶ່ງເຕັມໆນະພີ່ນ້ອງຄັບ ໄປແບບບໍ່ໄດ້ພັກເລີຍນະຄັບ ເພາະວ່າເສັ້ນທາງມັນແບບຄົດຄ້ຽວແບບອັນນີ້ເລີຍນະພີ່ນ້ອງຄັບ ມັນບໍ່ໄດ້ແບບວ່າເສັ້ນທາງແບບດີໆຄືປະເທດໄທເນາະພີ່ນ້ອງເນາະ ເສັ້ນທາງມັນເປັນເສັ້ນທາງດິນແດງນະພີ່ນ້ອງຄັບ ແບບຂຸກຂັກນະຄັບ ຄືແບບວ່າເສັ້ນທາງມັນລຳບາກນະພີ່ນ້ອງຄັບ ທີ່ຊິໄປຊ່ວຍເຫຼືອພີ່ນ້ອງທີ່ກຳລັງໄຟໄໝ້. ບ່າວຕຽງກະລວມເງິນຫຍັງກະໄປຊື້ຂອງແລ້ວນະຄັບພີ່ນ້ອງຄັບ. ກະອີກປະມານສັກ ຄືຊິມື້ອື່ນມື້ຮືກະຄືຊິຮອດນະ ປະມານນີ້ພີ່ນ້ອງຄັບ. ອາດຊິມື້ອື່ນມື້ຮືກະຮອດນະຄັບ. ກະເປັນກຳລັງໃຈໃຫ້ຢູທູບເບີສູ່ຜູ້ສູ່ຄົນນະຄັບພີ່ນ້ອງຄັບ ທີ່ກຳລັງມຸ່ງໜ້າທຳຄວາມດີນະຄັບ, ມຸ່ງໜ້າທີ່ຈະຊ່ອຍເຫຼືອພີ່ນ້ອງທີ່ກຳລັງຕົກທຸກໄດ້ຍາກນະຄັບ. ກະບ່າວຕຽງ ບ່າວຫຼີ ຫຼືວ່າບ່າວອານົງກະພະຍາຍາມ ເຂົາພະຍາຍາມທີ່ຊິຊ່ອຍເຫຼືອຢ່າງທົ່ວເຖິງນະພີ່ນ້ອງຄັບ ນະຄັບ. ກະເປັນກຳລັງໃຈໃຫ້ພີ່ນ້ອງຄັບ. ຮູ້ຢູ່ວ່າມັນເໜື່ອຍ ມັນເມື່ອຍເດ້ພີ່ນ້ອງຄັບ ການທີ່ຊິຊ່ອຍຄົນຈັ່ງຊີ້ນະຄັບພີ່ນ້ອງ. ເພາະວ່າບາງຄົນ ຢູທູບເບີບາງຄົນນີ້ກະບໍ່ມີລົດເນາະພີ່ນ້ອງເນາະ, ບໍ່ມີລົດໃຫຍ່ໄປ ບໍ່ມີລົດ ມີແຕ່ລົດຈັກ ລົດມໍເຕີໄຊຈັ່ງຊີ້ນະຄັບພີ່ນ້ອງ. ມັນກະຂົນຂອງໄປໄດ້ບໍ່ຫຼາຍນະຄັບ. ຊິຫິ້ວຂອງພະລຸງພະລັງໄປມັນກະບໍ່ໄດ້ ມັນບໍ່ຄືລົດໃຫຍ່ຈັ່ງຊີ້ນະຄັບພີ່ນ້ອງຄັບ. ກະໄດ້ແຄ່ວ່າຕິດລົດໄປນຳບ່າວຫຼີ ນຳບ່າວຕຽງຈັ່ງຊີ້ນະຄັບພີ່ນ້ອງຄັບ. ກະເປັນກຳລັງໃຈໃຫ້ຄັບພີ່ນ້ອງຄັບນະຄັບ. ກະຢາກໃຫ້ພີ່ນ້ອງ FC ສູ່ຜູ້ສູ່ຄົນເປັນກຳລັງໃຈໃຫ້ຢູທູບເບີລາວນະຄັບ ທີ່ກຳລັງຊ່ອຍເຫຼືອພີ່ນ້ອງຕົກທຸກໄດ້ຍາກຢູ່ນະຄັບພີ່ນ້ອງຄັບ. ກະຂໍໃຫ້ພີ່ນ້ອງນະຄັບ ສຸດທ້າຍແລ້ວຄັບ ຂໍໃຫ້ພີ່ນ້ອງສຸຂະພາບຮ່າງກາຍແຂງແຮງ ຢ່າເຈັບຢ່າຈົນ ລ່ຳລວຍສູ່ຜູ້ສູ່ຄົນນະຄັບ ທີ່ເຂົ້າມາເບິ່ງຄລິບນີ້ນະຄັບ. ໄປແລ້ວພີ່ນ້ອງຄັບ ລ່ຳລາພີ່ນ້ອງ ຄລິບໜ້າພໍ້ກັນໃໝ່ຄັບພີ່ນ້ອງຄັບ. ຂອບຄຸນຫຼາຍໆຄັບ.